ສະບາຍດີຍາມເຊົ້າທີ່ເມືອງປາກແບງ ແຂວງອຸດົມໄຊ ພີ່ນ້ອງ. ມື້ນີ້ເຮົາຈະພາທຸກຄົນມາເບິ່ງບັນຍາກາດໃນເມືອງ ເມືອງປາກແບງເນາະ ແຄມຂອງ. ອັນນີ້ຄືນ້ຳຂອງເນາະ ທາງດ້ານໜ້ານີ້ເນາະ. ຕື່ນເຊົ້າມາກໍມີພະເພິ່ນມາໃສ່ຕັກບາດເນາະ ຕອນເຊົ້າພະໃສ່ບາດ ແຕ່ມີຕ່າງປະເທດຍ່າງ. ເມືອງປາກແບງ ແຫຼ່ງທ່ອງທ່ຽວໜ້າທ່ຽວທີ່ສຸດ, ແຕ່ວ່າຊ່ວງນີ້ຈະເປັນຍາມຝົນເນາະ, ນ້ຳຈະເປັນສີດຳ ສີແດງ, ນ້ຳຈະເປັນສີແດງເນາະ ຊ່ວງຍາມຝົນ. ຖ້າຍາມແລ້ງເນາະ ຍາມນັ້ນນ້ຳໃສດີພີ່ນ້ອງ. ລົດບັດປະຈຳທາງເມືອງປາກແບງ. ອັນນີ້ຄືທ່າເຮືອ ຈະເປັນທ່າເຮືອຂຶ້ນມາ ແລ້ວກໍມາຂຶ້ນລົດບັດນີ້ ຢູ່ລົດບັດ. ຮ້ານອາຫານ. ອັນນີ້ຈະເປັນເຮືອໂດຍສານ 100 ບ່ອນນັ່ງເນາະ. ຂີ່ໄດ້ 100 ຄົນ ມາແຕ່ຫຼວງພະບາງ ທ່າເຮືອປາກແບງ ແຂວງອຸດົມໄຊ ພີ່ນ້ອງ. ອັນນີ້ກໍເປັນເຮືອເນາະ 100 ທີ່ນັ່ງ ເຮືອໂດຍສານ ຂີ່ໄດ້ 100 ຄົນ. ບັນຍາກາດລອບໆ. ເຮົາມາເບິ່ງທ່າເຮືອແລ້ວ, ມື້ນີ້ບ່າວຕຸ້ຍຈະແນະນຳທີ່ພັກງາມໆເນາະ ມື້ນີ້ເນາະ. ຈັກໜ້ອຍເຮົາຊິພາທຸກຄົນໄປເບິ່ງຣີວິວບ້ານພັກງາມໆ ໂຮງແຮມຣີສອດເນາະ. ນີ້ຄືໂຮງແຮມເດີແກຣນ ເມືອງປາກແບງ ແຂວງອຸດົມໄຊ ພີ່ນ້ອງ. ເຮົາຊິຣີວິວໃຫ້ເບິ່ງທຸກຄົນວ່າເປັນແນວໃດ. ບັນຍາກາດລອບໆສຸດຍອດ, ບັນຍາກາດດີຂະໜາດພີ່ນ້ອງ. ນີ້ຄືທາງຍ່າງເລາະເບິ່ງວິວ. ດ້ານເທິງນີ້ກໍຊິເປັນສະລອຍນ້ຳເນາະ, ອາບນ້ຳ. ໃຫ້ໄປເບິ່ງສະລອຍນ້ຳກັນ. ທາງດ້ານນີ້ຈະເປັນສະລອຍນ້ຳພີ່ນ້ອງ, ເບິ່ງສະລອຍນ້ຳກັນ. ບັນຍາກາດສະລອຍນ້ຳ. ນີ້ຈະເປັນຮ້ານອາຫານ ບ່ອນກິນເຂົ້າຕອນເຊົ້າຕອນແລງ. ເບິ່ງວິວສະລອຍນ້ຳ ເດີແກຣນ ເລີແກຣນ. ນີ້ຄືທາງລົງໄປທີ່ບ່ອນພັກບ່ອນນອນ ແລ້ວກໍເບິ່ງວິວດ້ານລຸ່ມຫັ້ນເນາະ ກວ້າງໃຫຍ່ດີພີ່ນ້ອງ. ເລີແກນ ໂອເຄ ໂຮງແຮມເລີແກນກໍປະມານນີ້ເນາະພີ່ນ້ອງ ມາຣີວິວໃຫ້ທຸກຄົນໄດ້ເບິ່ງ. ຣີວິວສ່ຳນີ້ກໍພໍເນາະພີ່ນ້ອງ ເພິ່ນບໍ່ໄດ້ຈ້າງເງິນ ຣີວິວເລັກໆນ້ອຍໆເນາະ ໃຫ້ເບິ່ງ. ຄລິບນີ້ຈົບພຽງເທົ່ານີ້ກ່ອນເດີ ເຈີກັນທີ່ເມືອງເງິນພີ່ນ້ອງ ໄປເບິ່ງດ່ານເມືອງເງິນກັນພີ່ນ້ອງ.